ຊຸມຊິໄປຂໍນັ້ນ ຂ້ອຍຊິໃຫ້ເຂົາຂຶ້ນນຳຫຼັງ. ເຮົາຈະໄປເບິ່ງກ່ອນເນາະ. ໄປແລ້ວແມ່ນບໍ່ ທາບທາມໄດ້ແລ້ວກໍໂທລົງມາ ແລ້ວກໍໃຫ້ນ້ອງຊາຍຂ້ອຍເອົາລົດວີໂກ້ຂຶ້ນໄປໂລດນາ. ໃຫ້ເຂົາໄປຫວ່າງສາມສີ່ຄົນ. ໂດຍ ຈັ່ງວ່າມື້ອື່ນນີ້ແຫຼະ. ຢູ່ບໍ່ເນາະ ປະຕູເນາະ. ຮາໂຫຼ ຢູ່ໃນໃສເດນີ້ນະ? ເອົ້າ ດຽວວ່າຢູ່ໃນເຮືອນອັນນັ້ນ. ຈັກໄດ້ເບີໝູ່. ອັນຢາກຖາມ ອັນເອົາເນັດອັນສ່ຽວເຈົ້າຫັ້ນນາ ເນັດສ່ຽວເຈົ້າແມ່ນຫຍັງ? ຂ້ອຍຈະຂໍເປັນເພື່ອນນຳລາວນັ້ນ. ຢູ່ເຮືອນແຫຼະຮັກ. ໄດ້ເບີໂທບໍ່ນີ້? ຖາມມັນນຳເຈົ້າບໍ່ໄດ້ບໍ່? ຊື່ເນັດລາວແມ່ນຫຍັງ? ຮະ? ຊື່ເຟສ ຊື່ເຟສ. ຢາກຖາມເອົາເນັດອັນສ່ຽວເຈົ້ານັ້ນນາ. ຮະ? ຊື່ເຟສ ຊື່ເຟສ. ເອົ້າ ເຮັດອັນນັ້ນໃຫ້ຂ້ອຍແດ່ ພວກມັນຊຸມສະໜຸກມາຢູ່ນຳຂ້ອຍນີ້. ຮະ? ບໍ່ມີເດັກນ້ອຍນະບໍ່ຢູ່ໃນຫັ້ນນະ? ອັນຄັນຮູ້ຈັກຊື່ເນັດຊື່ໝູ່ເຈົ້າເຮັດເອົາໄດ້ບໍ່? ໄດ້ ຄັນຮູ້ຈັກຊື່ເນັດເພິ່ນ. ອັນຊື່ເນັດລາວນັ້ນແມ່ນຫຍັງ? ຊື່ເຟສ ຊື່ເຟສ ຊື່ເຟສເຈົ້ານັ້ນ ຊື່ເຟສລາວນັ້ນ. ຮະ? ບໍ່ເປັນແລ້ວ ຢາກຮູ້ຈັກຊື່ເຟສລາວນັ້ນນາ ແລ້ວຂ້ອຍຊິເຮັດເອົາຢູ່ພີ້. ຫຶ? ຊື່ຫຍັງ? ຖາມດູໝູ່ເຈົ້ານະ ໝູ່ເຈົ້າຖາມມັນດູ ຖາມມັນຫຍັງ ມັນຫຍັງ. ຊື່ແນວໃດເກາະ? ຊື່ດວງຕາ. ເຮັດເບິ່ງດູ ເຈົ້າຮູ້ຈັກບໍ່? ສາວດວງຕາ. ເພິ່ນມາຫຼິ້ນນຳສາວໃຫຍ່ຢູ່ບ້ານຜີນລະຫວາ? ຊື່ດວງຕາ ແມ່ນໆໆ. ຊື່ເຟສດວງຕາ. ຜົວບໍ່ໄດ້ມາຫາບໍ່ມື້ນີ້? ຮະ? ເອົ້າ ແຕ່ກ່ອນເນາະ ຄືວ່າບໍ່ໄດ້ຢູ່ນຳກັນ ມື້ນີ້ບັດບໍ່ໄດ້ຈາກກັນ. ອັນ ເຈົ້າເມືອມື້ແລງແລ້ວ ເຈົ້າໄປຫາສ່ຽວ ເຈົ້າສົ່ງອັນນັ້ນມາໃຫ້ຂ້ອຍແດ່ເດີ ໃຫ້ລາວສົ່ງອັນນັ້ນຂອງລາວມາໃຫ້ຂ້ອຍແດ່ເດີ. ເຫັນບໍ່? ເອົ້າ ລາວກໍມີແຜນອີກ. ຟັງເວົ້ານີ້ມີແຕ່ຜູ້ມີຜົວໝົດແລ້ວເນາະ. ມີບ່າວເບິດແລ້ວເນາະ ປະຕູ. ມີແຕ່ຄົນຈອງໝົດແລ້ວເນາະ. ມີແຕ່ຜູ້ຈອງໝົດແລ້ວ. ເນາະ ປະຕູບໍ່ທັນ. ອໍ ເທົ່ານັ້ນລະຊັ້ນ. ຊື່ເຟສນະ ດວງຕາ ຊື່ເຟສລາວນະ. ເບິ່ງພໍ່ໃຫຍ່ຢ່າເອົາເຂົ້າເຮີນີ້. ເບິ່ງຢູ່ຄົນເຮີນີ້. ຄົນເບິ່ງດູ ເຫັນບໍ່ໄດ້ບໍ່? ດວງຕານະ. ບໍ່ເປັນດວງໃຈຕູ້ກ່ອນຊະເນາະ ຕູ້ເນາະ ດວງໃຈ ດວງຕານີ້. ຊະເນາະ ປະຕູ. ເອົາແລ້ວຊະ ເບິ່ງລອງຈີບເບິ່ງດູ. ໂຕອັນລາວນີ້ພັດຫຍັງກໍຄຳ ນາຄຳໄຮບໍ່? ດວງຄຳ. ໂອ້ ດວງຄຳນະ ດວງຕາ. ດວງຄຳ ດວງຕາ. ມີແຕ່ ດວງນະ ດວງເບິດ. ເນາະ ດວງຄັກມາເປັນດວງໃຈ ດວງ ບັດນີ້ຕູ້ ນີ້ດິ. ຄູ່ມື້ນີ້ນັ້ນ ມັນບໍ່ແມ່ນນັ້ນ ຜູ້ຊາຍໄປຫາຕົ້ມຜູ້ຍິງ ຜູ້ຍິງເນາະ ແກ່ນຜູ້ຍິງໄປຫາຕົ້ມຜູ້ຊາຍເດນີ້ນະ. ເນາະພໍ່ຕູ້ ກໍຕົ້ມສະບາຍເລີຍນະ ຜູ້ຍິງຕົ້ມຜູ້ຊາຍໄດ໋. ຄັນຜູ້ຊາຍຕົ້ມຜູ້ຍິງນີ້ ໂອ້ຍ ຍາກບໍ່ພໍ່ຕູ້? ຕົ້ມຍາກຕົ້ມຊ້າແທ້ໃດ ເນາະ. ເພື່ອຊິໄດ້ ອັນນີ້ຫາດູ ຕົ້ມຊິໄດ້ຕຸນເຂົານີ້ ບໍ່ແມ່ນທຳມະດາ. ທີ່ເຈົ້າຜູ້ບ້ານດຽວກັນ ຜູ້ຍິງນີ້ ມີຫູໃນຄົນລະບ້ານ ອັນໂທໄປເນາະ ຂ້ອຍໄດ້ເສຍຫຼາຍເລີຍໃດ໋. ອາໂລ ໂອ້ຍ ຂູດບັດໃຫ້ແດ່ກວ່າ. ເງິນນຳ 10,000 ເນາະ. ຈັກໜ້ອຍ ເຈົ້າກະຂູດໃຫ້ 10,000. ອໍ ຂູດໃຫ້ 10,000 ຄວາມໜຶ່ງມັນຊິໂທມາຫາເຈົ້າກໍບໍ່ມີ ມິດເຊີມ້ອຍ. ບັດມື້ໃໝ່ມາບອກອີກບໍ່? ບອກອີອັນຢູ່ອັນປາກຊ່ອງແດນໜາວນີ້ ຄືຊິເບິດຫວ່າງແສນ. ເທື່ອ 20,000 20,000 ເທື່ອສອງໃບ. ອີນີ້ກະບໍ່ທັນຮອດແສນອີກ ຢູ່ອັນເຊໂປນ. ອີອັນຢູ່ອັນນີ້ ສະໝວຍນີ້ ຄືຊິຫວ່າງ 50-60 ອີກ. ດຽວນີ້ໄປເຂົ້າໂຮງໝໍໄດ້ຈັກມື້ແລ້ວ ຍັງບໍ່ໄດ້ອອກຊ້ຳ. ບໍ່ ເຈັບທ້ອງ ເຈັບທ້ອງ ແລ້ວກໍເທິງໄຂ້. ຕຳອິດນະແມ່ໂທຖາມ ໂທໃສ່ມັນ ມັນ ໂອ້ຍ ຂ້ອຍວ່າຢາກຂຶ້ນໄປຫາເຈົ້ານັ້ນ ຂ້ອຍບໍ່ໄດ້ໄປງ່າຍເລີຍເດີວ່າ. ອີແມ່ເຂົ້າໂຮງໝໍໄດ້ສາມຄືນແຫຼະ. ໂດຍ ບັດນີ້ແມ່ໄປໂຮງໝໍສາມຄືນ ໄດ້ສາມມື້ນັ້ນ ສີ່ມື້ ບັດນີ້ໂລດ ບໍ່ຂຶ້ນ ບໍ່ຂຶ້ນຊ້ຳ. ມີຂຶ້ນຊ້ຳພໍ່ໃຫຍ່. ເອົາ ບໍ່ຂຶ້ນແລ້ວກໍ ໄປຫາຢູ່ເຊໂປນເອົາ ໂທໄປຫາມັນອີກ ບັດນີ້ມັນກໍບັດເຂົ້າໂຮງໝໍຄືກັນ. ເອົາແລ້ວບັດນີ້ ແລ້ວກັນ. ຢູ່ເຊໂປນນີ້ໝົດຢູ່ຈັກບັດນັ້ນພໍ່ໃຫຍ່? ໂຍ ມີແລ້ວຫວ່າງ 10 ກວ່າ. ເນາະ ໝົດເປັນ 200,000 ພຸ້ນເດ້. ຮັກກັນ ບໍ່ ຄັນວ່າມັນບໍ່ເຂົ້າໂຮງໝໍນັ້ນ ຢູ່ອັນສະໝວຍນີ້ ມັນເວົ້າອັນນັ້ນອີ່ຫຼີນີ້. ຊິມາຫາພໍ່ຕູ້ອີ່ຫຼີບໍ່? ມັນຊິເອົາອີ່ຫຼີອີ່ນັ້ນ. ບໍ່ ພໍ່ຕູ້ຄືບໍ່ໄປຫາໂລດຊະພໍ່ຕູ້? ມັນຢາກໄປຫາແລ້ວ ມື້ນັ້ນໂທໃສ່ມັນແຫຼະ. ໂດຍ ອັນເຈົ້າໄຂ້ ເຈົ້າອັນນັ້ນເຂົ້າໝໍ ຂ້ອຍຊິລົງໄປຈອບໄປເບິ່ງເດີ. ບໍ່ມາກະຢ່າ ມັນວ່າ ບໍ່ມາກະຢ່າ ຂ້ອຍລະອາຍຄົນ. ໂດຍ ຄັນວ່າເຈົ້າໄດ້ຮ້ອງຂໍຍໍມືກັນຊະກ່ອນນະ ຈຳເປັນ ມັນວ່າ ອັນນີ້ມັນຊ່ຳວ່າຜູ້ບ່າວຜູ້ຫຍັງມາຈອບ. ຢາກແຕ່ງໜ້າຜິດເຈົ້າບໍ່? ໂອ້ ແມ່ນແລ້ວ ພວກເຈົ້າອັນຢູ່ແຕ່ເຮືອນນອນກິນນອນແປດ ກະຂາວແຫຼະ. ເຈົ້າເບິ່ງຂ້ອຍຫາເຮັດວຽກ ໄປຈັກໄປຂາຍເຂົ້າຕາກແດດຕາກຝົນ ຂ້ອຍຊິຂາວຮີແມ່ພວກເຈົ້າບໍ່? ເອົາ ເອົາຄັກອີ່ຫຼີ ເນາະ. ບໍ່ໄດ້ຜິດແມ່ເຈົ້າຕິ ເວົ້າວ່າຂ້ອຍບໍ່ໄດ້ແຕ່ງໜ້າ. ເຈົ້າກໍເບິ່ງຕິ ຂ້ອຍເລາະຂາຍເຂົ້າຄູ່ມື້ ເມື່ອຍຊິຕາຍນີ້ ເບິ່ງຂ້ອຍດຳ ດຳກໍແລ້ວຂ້ອຍຕິ. ດຳຂ້ອຍໄດ້ກິນເຂົ້າ ຂ້ອຍເລາະຂາຍເຂົ້າ. ຄືເຈົ້ານອນຊິແຕກຢູ່ເຮືອນ ມັນກະຂາວແລ້ວ. ເຈົ້າກໍເບິ່ງເດີຂ້ອຍ ຄັນຂ້ອຍນອນຊິແຕກກິນ ຊິແຕກກິນ ອັນຢູ່ແຕ່ເຮືອນກໍຂ້ອຍຂາວຄື ໂອ້ຍ ທຳມະຊາດມັນເວົ້າງາມເດ້ ເນາະ. ສະແຕກກິນ ສະແຕກກິນ ໄດ້ເດ້ເນາະ. ຢ່າຄືລາວເທິງເວົ້າເນາະ. ແມ່ນຢູ່ພໍ່ຕູ້ເອີຍ. ຈັກວ່າແມ່ນລາວເທິງກໍບໍ່ຈັກ. ແມ່ນ ແມ່ນ ກະໂຕ ລາວເທິງເດ້ພໍ່ຕູ້ເອີຍ. ໂອ້ຍ ເຈັບມືຕາເຈັບຕາໃສມອງສັດ ຊາດເວົ້າເດ້ ຢາກແຕ່ງໜ້າຜິດເຈົ້າບໍ່? ຫັ້ນເດ້ ເນາະ. ແມ່ນແລ້ວ ພວກເຈົ້າອັນຢູ່ແຕ່ເຮືອນນອນກິນນອນແປດ ກະຂາວແຫຼະ. ເຈົ້າເບິ່ງຂ້ອຍຫາເຮັດວຽກ ໄປຈັກໄປຂາຍເຂົ້າຕາກແດດຕາກຝົນ ຂ້ອຍຊິຂາວຮີແມ່ເຈົ້າບໍ່? ເອົາຄັກອີ່ຫຼີບັດນີ້ ເນາະ. ໜ້າບໍ່ໄດ້ຜິດແມ່ເຈົ້າຕິ ເວົ້າວ່າຂ້ອຍບໍ່ໄດ້ແຕ່ງໜ້າ. ຫັ້ນເດ້ ເຈົ້າກໍເບິ່ງຕິ ຂ້ອຍເລາະຂາຍເຂົ້າຄູ່ມື້ ເມື່ອຍຊິຕາຍນີ້ ເບິ່ງຂ້ອຍດຳ ດຳກໍແລ້ວຂ້ອຍຕິ. ດຳຂ້ອຍໄດ້ກິນເຂົ້າ ເລາະຂາຍເຂົ້າ ເນາະ ພໍ່ຕູ້ ນອນສະແຕກຢູ່ເຮືອນມັນ ຂຶ້ນໄປເລາະ ຂຶ້ນໄປຂາຍເຂົ້າເນາະ. ຄັນຂ້ອຍນອນສະແຕກກິນ ສະແຕກກິນ ຄັນຢູ່ແຕ່ເຮືອນກໍຂ້ອຍຂາວ ສະແຕກກິນ. ໂອ້ຍ ແຕ່ລະຄົນບໍ່ທຳມະດາ. ຊາດ ໂດຍ ໂດຍ ມື້ພໍ່ຕູ້ກໍຊິຂຶ້ນເຊໂປນແລ້ວເນາະ. ບໍ່ແຮງເນາະພໍ່ຕູ້ ບໍ່ມີໃຜຂັບລົດປ່ຽນຊ້ຳເນາະ. ໂອ້ຍ ຄັນບ່າວແຫຼບໍ່ໄປ ຊິເອົາບ່າວແຫຼໄປນຳແຫຼະນີ້ ເນາະ. ຢາກເອົາຢູ່ ຫາກຈັກຊິເອົາໃຜ ເນາະພໍ່ຕູ້. ຄືບ່າວແພດນ້ອຍນີ້ກໍລາວບໍ່ເຄີຍໄປນຳເຮົາ ກໍຊິບໍ່ໄປ. ແມ່ນ ຊວນກັນ ແມ່ນ ກໍໄປກໍໄດ້ລົງຄລິບເຂົາຢູ່ດອກໄປນີ້ ເນາະ. ເພາະມັນ ແມ່ນຢູ່ ໄປວຽກນັ້ນນະ ວຽກແນວນັ້ນແຫຼະ ກໍມັນລົງແຮງເຂົາເບິ່ງຄັກແລ້ວນີ້. ເນາະ. ທາງສະໜົກຢູ່ໄປກ່ອນກໍ ມື້ອື່ນໄປຖ້າຢູ່ພຸ້ນເດີພໍ່ໃຫຍ່ ເນາະ. ຄັນ ໄປແລ້ວແມ່ນວ່າເຂົາໃຫ້ໄປອັນລັດເຂົາຢູ່ອັນບ່ອນເຊໂປນ ບ່ອນຂາຍໝູນະ. ຫັ້ນແຫຼະ. ຢູ່ໝ່ອງເຈົ້າເຄີຍໄປກັບເຂົາ ອັນທີມງານຫັ້ນບໍ່? ແລະຢູ່ໝ່ອງນັ້ນ. ນັ້ນແຫຼະ ໄປກັບເບົາແຫຼກໍໄປແວ່ນະຫັ້ນແຫຼະ. ຖ້າສົມມຸດວ່າ ທາງສາມແຍກນະຫັ້ນ. ຢູ່ທາງສາມແຍກ. ເອີ ສາມແຍກ. ໄປ ຂາຍໝູ ໝູນ້ອຍນັ້ນ ໄປລັດປະຕູຢູ່ ເຂົາເຮັດອັນຊ່ອງໃສ່ເບິດຄືໂຕດອກ. ໂດຍ. ສະບາຍໄດ້ ຊື້ນຳເຂົາແລ້ວ ຊື້ຈັບມາເນາະ ຫິ້ວມາເນາະ. ຫິ້ວໄປໂລດ. ແຕ່ອັນນີ້ນະ ພໍ່ຕູ້ນະໝັ້ນໃຈແລ້ວວ່າຈະຂຶ້ນໄປທາງພຸ້ນມື້ອື່ນນີ້. ເຂົາຊິມາລັດຢູ່ໃນຫັ້ນນະ ບ່ອນເຂົາຂາຍ ກໍຄື 100% ແຕ່ບັດນີ້ນະ ພໍ່ຕູ້ນີ້ຈະໄປພຸ້ນນະຈັກມື້ ກະວ່າເຫິງໆ 3 ມື້ບໍ່ ໄດ້ບໍ່? ຄັນວ່າເຫິງນັ້ນ 2 ຄືນ. ຄັນວ່າໄວນະຄືນດຽວ ຫາກບາງເທື່ອກໍຊິໄປຄືນດຽວ ເພາະມັນຍາກນຳງົວນີ້ເດ້ ງົວຄັກໆແມ່ນນີ້ ແຕ່ວ່າຊ່ອມແຊມຫົວນີ້ຄັກອີ່ຫຼີໄດ໋. ໂດຍ. ມັນຊິໄປ ກໍຄືມື້ອື່ນນີ້ນະ ຄືເຈົ້າເດີນທາງໄປແຕ່ເຊົ້າເລີຍເນາະ. ໂອ້ຍ ຊ່ຳນີ້ຢາກໃຫ້ມັນຮອດພຸ້ນແຫຼະ ຄັນວ່າເວົ້າຕາມນັ້ນ. ໂອ້ ເນາະ ບໍ່ແມ່ນວ່າຊິນັ້ນດອກ. ໄປບໍ່ສາວລາວນ້ອຍມື້ອື່ນ? ເອີ ພໍ່ຕູ້ຊິໃຫ້ໄປນຳຢູ່ບໍ່? ເອົ້າ ໄປກໍໄປແຫຼະ ຊິເປັນຫຍັງ ໄປກໍດີ ເນາະ. ຄົງບໍ່ແມ່ນວ່າຂ້ອຍຊິເກີດຫ້າມວ່າອັນນັ້ນນະ. ໄປເນາະຕູ້ເນາະ ຢ້ານວ່າໄປຫຼາຍຄົນກໍມ່ວນແບບໜຶ່ງເນາະ. ໄປໂລດແຫຼະ. ທາງສະໜົກຈະໄດ້ເດີນສາຍທາງນັ້ນພຸ້ນບໍ່ເນາະ ມື້ອື່ນນີ້. ໄຂ່ກໍໄປແລ້ວພໍ່ໃຫຍ່ເອີຍ. ໄປແລ້ວ ໄປທາງນັ້ນລະ ໄຂ່ກໍໄປທາງເຈົ້າພຸ້ນລະບັດນີ້. ແມ່ນ ໄປມັນກໍ ຄັນຂຶ້ນໄປທາງອັນນີ້ກໍກັບເບົາແຫຼນີ້ກໍໄດ້ຢູ່ ຖ່າຍຄລິບກໍໄດ້ຢູ່. ແຕ່ວ່າໄປທາງນີ້ນະ ມັນມີອັນນັ້ນນະ. ເພາະວ່າເພິ່ນເຂົາເຈົ້າ ເຂົາມີເຮືອຖ່າຍຄລິບບໍ່ ທາງປະຕູເວົ້ານີ້ນະ? ໂຕວາງປະຕູຢ່າໄປນີ້ ຄັນໄປທາງນີ້ແຫຼະໄດ້ຖ່າຍຄລິບເນາະ. ເອີ ເຂົາໃຫ້ຖ່າຍຢູ່ດອກ ທາງເລກ 10 ນັ້ນແຫຼະ. ອັນທາງເລກ 9 ແຫຼະ ບໍ່ແມ່ນເລກ 10 ເລກ 9 ເລກ 9 ຕູ້ ເລກ 9 ໃດ໋. ແມ່ນໆໆ ເຊໂປນນີ້ເດ້. ແມ່ນ ເລກ 10 ທາງພຸ້ນ ເຊໂປນເມືອງພີນພຸ້ນ. ຂີ່ໄປເລີຍເດ້ເຮົາ ຂີ່ລົດຈັກບໍ່ຄັນໄປ? ໄປແຫຼະ ຈັກໄດ໋ຂ້ອຍ ຂ້ອຍຢ້ານເຈົ້າໄລ່ຂ້ອຍມີທັນ ຄັນລົດຈັກນະ. ຂ້ອຍໄປພາລູກໄດ້ ຂ້ອຍບິດກາຍໝົດອັນແຖວນັ້ນນະ ຍັງກາຍເວລາ. ລົດເກັງກໍ ເອົາໄປນະ ມີແລ້ວປະຕູ ເອົາມາເຊື່ອລົດເກັງນະປະຕູ ເນາະ. ດຽວມີລົດເກັງ ຂ້ອຍກໍຊິໄປນຳໝູ່ເຈົ້າ. ເຮົາຂັບ ແລ້ວປະຕູເອີຍ ມີກໍຂັບມີເປັນແລ້ວພໍ່ໃຫຍ່. ບໍ່ ພໍ່ຕູ້ໄປຫາຜູ້ສາວບໍ່ພໍ່ຕູ້? ເອີ ວ່າແນວນັ້ນແຫຼະຄັບ. ເຮົາຢາກເວົ້ານະ ດຽວນີ້ມັນ ໂດຍ ຖ້າລຸ້ນໄປພ້ອມກັນເນາະ. ເອີ ມັນ ຄືຊິມາຕື່ນເຕັ້ນ ໄປພົບໜ້າເຫັນຕາຈັ່ງວ່າເວົ້ານັ້ນນະ. ແລ້ວກໍໄປນັດກັນຢູ່ພຸ້ນໂລດເນາະ ຄັນຊິເຫັນເນາະ ພໍ່ໃຫຍ່ເນາະ. ເອົາໂລດນະ ເຈົ້າໄປແລ້ວ ນັດພົບກັນກັບບ່ອນເຂົາຂາຍໝູຫັ້ນແຫຼະ. ຂ້ອຍກໍຊິໄປຫັ້ນແຫຼະ ເຂົາຊິອອກມາລັດເອົາຂ້ອຍຢູ່ຫັ້ນ. ແຕ່ວ່າຂ້ອຍເວົ້າແລ້ວນະ ຝົນຕົກກໍຕາມ ແດດອອກກໍຢ່າໄດ້ ຂ້ອຍໄປມື້ອື່ນ. ເອີ ເຂົາມາໂລດ. ເປັນແບບຊື່ພາສາລາວບໍ່? ໂດຍ. ຮະ? ເອີ ອັນ ມັນໄຄແດ່ໄປທາງນີ້ ໄຄເນາະ ໄຄ. ຊັ້ນໃດ ຫາກະໂຕເຊໂປນໂລດແມ່ນບໍ່ພໍ່ຕູ້ ຫຼືວ່າເມືອງໜອງ ຫຼືວ່າແຖວອັນ ເຊໂປນນະ. ຕັ້ງແຕ່ບ່ອນເຂົາຂາຍໝູໄປນັ້ນນະ ຫຼັກໜຶ່ງ. ກັບບ່ອນຊິໄປນັ້ນ ກະໂຕຢູ່ເຊໂປນເນາະ. ໂດຍ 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 ໂດຍ. ໜ້າຊິແຊັດມາຈັ່ງຄ່ອຍ ບ່າວຕ້ອຍໄດ້ຈະໄປສົ່ງໄດ້ບໍ່? ຕິດຕໍ່ນະ ມັນຕັ້ງແຕ່ກ່ອນກັບໄປກັບເບົາແຫຼພຸ້ນ. ກັບອັນຄົນຊຸມນີ້ນະ ມີແມ່ນຜູ້ອັນກົ້ນມັນຫັ້ນບໍ່ພໍ່ໃຫຍ່ ອັນນີ້ນະ? ເອີ ກົ້ນມັນບໍ່ທັນແລ້ວບັດນີ້ ປູກກັນຈົນແລ້ວບັດນີ້. ປູກແລ້ວບັດນີ້ນະ ເພິ່ນກໍ ເພິ່ນລໍຖ້າເຈົ້າຕັ້ງແຕ່ເຈົ້າຍັງບໍ່ທັນໄດ້ເອົາຜູ້ນີ້ເນາະ. ເອີ ລໍຖ້າ ມື້ນັ້ນແຫຼະ ອອກໄມ້ຄຳໜຶ່ງ ມື້ນັ້ນ ໂທຂຶ້ນມາແດ່ແມ່ມື້ນີ້ ລາວວ່າ ເຈົ້າຂຶ້ນມາໂລດມື້ນີ້ ອ້າຍຂ້ອຍກໍຖ້າເຈົ້າຢູ່ນີ້. ໂອ້ຍ ຂ້ອຍບໍ່ໄດ້ໄປວ່າ ອອກໄມ້ຄຳໜຶ່ງ. ລາວຖ້າເຈົ້າຢູ່ໃດວ່າຊັ້ນ. ໂອ້ຍ ຄືໃດວ່າຂ້ອຍບໍ່ໄດ້ໄປ ເຮົາບໍ່ໄດ້ຮູ້ເດ້ວ່າຜົວຈະເປັນຄົນໃດ ຊື່ແນວໃດ. ແລ້ວວ່າເຊົ້ານີ້ໂທໃສ່ອື່ນເດີ ຂ້ອຍໄປເບິ່ງຊື່ໆວ່າ ຂ້ອຍເອົາມື້ຊິໄປເອົາ ມື້ຊິຂໍນັ້ນຕ່າງຫາກ. ລາວວ່າໄປຂໍແລ້ວນັ້ນ ເຈົ້າມື້ໃດເຈົ້າຊິມາຂໍແລ້ວ ມາແຕ່ເຊົ້າໂລດລາວ. ຂໍແລ້ວ ແລ້ວກໍເມືອ ຂ້ອຍກໍຊິເມືອນຳໂລດແຫຼະລາວວ່າ. ອັນນີ້ນະ ຄືແບບວ່າເຈົ້າໄປທາບທາມເບິ່ງເນາະ. ເອີ ຊິໄປທາບທາມເບິ່ງ ແຕ່ວ່າຕ້ອງຄົບໜ້າຄົບຕາກັນແລ້ວ ຈັ່ງວ່ານອນແລ້ວຢູ່ພຸ້ນ ແລ້ວກໍຈັ່ງຕື່ນມື້ເຊົ້າມາແຕ່ເດິກແຕ່ດື່ນ ແລ້ວກໍຈັ່ງຂໍເນາະ. ເອີ ບໍ່ ອັນຊຸມຊິໄປຂໍນັ້ນ ຂ້ອຍຊິໃຫ້ເຂົາຂຶ້ນນຳຫຼັງ. ເຮົາຈະໄປເບິ່ງກ່ອນເນາະ. ໄປແລ້ວແມ່ນບໍ່ ທາບທາມໄດ້ແລ້ວກໍໂທລົງມາ ແລ້ວກໍໃຫ້ນ້ອງຊາຍຂ້ອຍເອົາລົດວີໂກ້ຂຶ້ນໄປໂລດນາ. ໃຫ້ເຂົາໄປຫວ່າງສາມສີ່ຄົນ. ໂດຍ. ຈັ່ງວ່າມື້ອື່ນນີ້ລະ ຊິເອົາເງິນນັ້ນຄ່ານ້ຳມັນລົດນີ້ເມືອໃຫ້ນ້ອງຊາຍ. ໃຫ້ ເຂົາຂຶ້ນເມືອນຳຫຼັງຊັ້ນນະ. ແບບວ່າຄັນວ່າໄດ້ຂຶ້ນກໍຂຶ້ນ ບໍ່ໄດ້ຂຶ້ນແລ້ວກໍສົ່ງຄືນເນາະ. ເອີ ເພາະວ່າເຮົາກໍຕ້ອງເກມສະໂກ້ໄວ້ເນາະ ກັບນ້ອງຕົວເອງນະ. ໂດຍ ໂດຍ ຂຶ້ນບໍ່ຂຶ້ນກໍຄືເຮົາກ່ອນແລ້ວ ມັນເອົາໃຫ້ແດ່ 500,000 ຢາກຊື້ນ້ຳມັນລົດໃສ່ ຢາກໄປບໍ່ນະ ກໍເອົາໃຫ້ມັນກໍ ຢືມມັນແຫຼະ ມັນເວົ້ານະ ມັນຮັກ ກໍນ້ອງຕົວເອງຈະເຮັດໃດ ກໍຊິໄປຖາມຄືນ ບັດຄືວ່າມັນບໍ່ມີແລ້ວ ມັນຈະຂໍຈັ່ງນີ້. ເນາະ ແມ່ນແລ້ວເນາະ ພໍ່ຕູ້ເນາະ. ເທົ່າຄູ່ມື້ນີ້ແຫຼະ ນັ້ນທີ່ຊ້ຳ. ໂດຍ ນີ້ກໍຄືກັນແລ້ວ ເຮົານັ້ນຊິໄປກອດໂຕໄດ້ເດີ. ເອີ ມື້ອື່ນບໍ່ ຫຼືມື້ໃດກໍຕາມ ເພິ່ນໂທລົງມາໃຫ້ໂຕຂຶ້ນນຳຫຼັງໂລດ. ໂດຍ ນີ້ນະ ຊິບອກເມຍ ຜູ້ຊິໄປຫານີ້ເຫັນໜ້າເພິ່ນແລ້ວບໍ່ພໍ່ຕູ້? ເອີ ເອີ ໂອ້ ເຫັນ ໄປພົບໜ້ານະ ດຽວນີ້ນະ. ບໍ່ ເອີ ເພາະວ່າລາວກໍບອກພໍ່ຕູ້ນີ້ກໍຕັ້ງແຕ່ດົນເຕີບເນາະ. ມັນກໍ 2 ເດືອນໝົດແລ້ວ ຈະເຄິ່ງຈະງ່າຍແລ້ວ ຕັ້ງແຕ່ເຂົາຄົ້ນມັນ ຕັ້ງແຕ່ເດືອນນັ້ນ 4 ເນາະ ຈົນຮອດເດືອນ 7 ມັນກໍ 2-3 ເດືອນພຸ້ນແຫຼະຫວາ. ຈົນວ່າເພິ່ນໂທມາອີກເນາະ. ໂທຍາມໃດກໍບໍ່ແລ້ວ ໂທຍາມໃດກໍບໍ່ແລ້ວ ບັດນີ້ລະ. ໂດຍ ບັດນີ້ແລ້ວແລ້ວ ມັນປູກກໍແລ້ວແລ້ວ ຕົວເອງກໍເລີຍຖາມວ່າ ສົມມຸດວ່າມັນເຈົ້າກໍປູກແລ້ວ ທີ່ສັງເຈົ້າກໍປູກແລ້ວ. ໂດຍ ບັດນີ້ຂ້ອຍໄປເອົາມາຢູ່ນຳຂ້ອຍ ຂ້ອຍກໍເມືອ ມັນວ່າ. ອັນມັນນີ້ເດ້ ມັນຂ້ອຍກໍຊິໃຫ້ເອື້ອຍນ້ອງ ອ້າຍຂ້ອຍ ນ້ອງຂ້ອຍຜູ້ນັ້ນແຫຼະເຮັດເອົາ ມັນວ່າ. ໂດຍ ຫຼືວ່າຮອດຍາມກົ້ນແລ້ວກໍຈັ່ງພ້ອມພຽງກັນມື້ກົ້ນເນາະ. ເອີ ຫຼືວ່າແນວນັ້ນກໍຍັງເວົ້າບໍ່ໄດ້ແຫຼະ ຍາມກົ້ນມັນນີ້ມັນກໍຊິແລ້ວເຂົ້າແລ້ວເນາະ. ແມ່ນແລ້ວ ແລ້ວ ແລ້ວເຂົ້າແລ້ວ ເຮົາໄປກໍໄດ້ ປ່ອຍງົວປ່ອຍຄວາຍເລີຍເນາະ. ໂດຍ ແມ່ນໆໆ ຍາກ. ເອີ ໂດຍ ເກົ່ານີ້ມັນຍາກ ມັນຊ້າ ມັນອັນນັ້ນແຫຼະ ຊິຢ່າຊະນະນີ້ ບໍ່ວຸ່ນວາຍນຳມັນຊ້ຳ. ຫາໃໝ່ຫັ້ນລະພໍ່ໃຫຍ່ ຄືເພິ່ນນີ້ກໍໂທມາຢູ່ ກັບດີກໍຊິໄປເອົາໃໝ່ມາພໍແຮງ. ເນາະ ແມ່ນໆ ມີບໍ່ມີກໍຢ່າມັນ ຫາໃໝ່. ແມ່ນແຫຼະພໍ່ໃຫຍ່ເອີຍ. ສ່ຳນີ້ລະ. ໂດຍ ກໍຄືແບບວ່າເນາະ ນັ້ນນະ ກໍຊິວ່າ ຕ້ອງໄປເບິ່ງນຳກັນເນາະພໍ່ໃຫຍ່ເນາະ. ເອີ ຊິໄດ້ມີຜູ້ມາເຮັດ ໄມ້ລອງໂຊນບ່າວນອມບໍ່ ພໍ່ຕູ້ ຂຶ້ນໄປນະ? ອັນບໍ່ໄດ໋ ບ່າວນອມນີ້ກໍຄາຄືກັນໄດ໋. ບ່າວນອມນີ້ກໍຄາງົວ ເທິງງົວເທິງຄວາຍນັ້ນ 15 ໂຕພຸ້ນລາວ. ປາໂທ້ ບ່າວນອມໄດ໋ ເມຍກໍບໍ່ມີ ອັນນັ້ນກໍດີ ເນາະ ຢູ່ຜູ້ດຽວ. ເອີ ວານນີ້ກໍໂທມາຕົວເອງວ່າ ໄປໃຫ້ອັນເຈົ້ານາງຫາເຫັດອອກມາໃຫ້ແດ່ກວ່າເຮີ້ຍ ວ່າຊິຊື້ເອົາ. ເອີ ຊິບອກດອກລາວວ່າ ບອກແດ່ວ່າ ຊິຊື້ເອົາດອກ ບໍ່ແມ່ນເຮົາຊິ ຫັກ ຫັກກໍໄມ່ຍາກດອກເນາະພໍ່ໃຫຍ່ເນາະ. ໄປຜູ້ດຽວກໍສະບາຍຢູ່ແນວໜຶ່ງເນາະ. ເອີ ຫັກ ແຕ່ກໍຢ່າໃຫ້ອອກຄລິບນຳ. ເນາະ ພໍ່ຕູ້ FC ຊິໄດ້ຮູ້ໄດ້ຊະເນາະ ຄວາມເຄື່ອນໄຫວຂອງພໍ່ຕູ້. ເອີ ມີຫຼາຍຄົນຢູ່ໃດ໋ ເພິ່ນຢາກເບິ່ງເມຍໃໝ່ພໍ່ຕູ້ນີ້. ມີຄົນລຸ້ນຢູ່ພໍ່ໃຫຍ່ເອີຍ ເຮີເຈົ້າຫາໃໝ່. ໂອ້ຍ ເນາະ ຂ້ອຍຈະວ່າ ອັນນັ້ນແຫຼະມາຄິດ ອັນຄຸນຄ່າກັບເມຍຜູ້ເມືອນ ມີພີສັງເນາະ. ແມ່ນ ຄັນເວົ້າແລ້ວເຮົາເອົາໜີວິດໜີອຶດໜີຢາກ ແລ້ວກໍມາຢູ່ນຳເຮົາຊ່ຳນີ້ແຫຼະ ກໍຢູ່ກວ່າ ເປັນດິນຊັ້ນໂດດ ຈັກແລ່ນເມືອພີສັງອັນ. ເອີ ເຂົ້າອັນປີໜຶ່ງອັນຫ້າຊອບກໍບໍ່ໄດ້ນັ້ນ ເບິດໃນອັນ ເນາະ ພໍ່ຕູ້ ເຮືອນນັ້ນ ໃຊ້ອັນຂາຍມັນນັ້ນ ອັນດ່າງມັນອັນນັ້ນກິນນັ້ນ. ເອີ ໂດຍ ຄືປີນີ້ບັດແຮງລາຄາຖືກ ຊິຕາຍແລ້ວອຶດເຂົ້ານະ ຍັງບໍ່ຢາກຢູ່. ໂອ້ຍ ບໍ່ຢາກຢູ່ ຕາຍກໍບໍ່ຢາກຢູ່ນະ. ເອີ ເນາະ ພໍ່ຕູ້ເນາະ ໂອ້ຍ ໄປຍັງນຳຫົວເຈົ້ານະ. ເນາະ ແມ່ນແຫຼະພໍ່ຕູ້ເອີຍ ແມ່ນຄວາມ ນີ້ມັນ ອັນນັ້ນມາໃສ່ຕົວເອງວ່າ ເອີ ຂ້ອຍນັ້ນຮູ້ຈັກເບິດ ເຈົ້າປະຈານຜ່ານໜ້າຂ້ອຍ ອັນຄົນໄທ ຄົນເມືອງໄທເມືອງລາວເພິ່ນວ່າໄດ໋. ເອີ ຂ້ອຍບໍ່ທັນເມືອຫາເຈົ້າແຫຼະເພິ່ນວ່າ. ເອີ ຄັນຢາກມາກໍໄດ້ຫັ້ນແຫຼະເນາະພໍ່ໃຫຍ່. ເອີ ໂອ້ຍ ບໍ່ຢາກມາ ຕາຍກໍບໍ່ຢາກມາ ຖອດ ຈະວ່າ ເນາະ ເຈົ້ານັ້ນ ຂ້ອຍໃຊ້ພຽງເຈົ້າ. ໂດຍ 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 ແມ່ນແຫຼະພໍ່ຕູ້ເອີຍ. ໂດຍ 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 ເວົ້າໃສ່ຂ້ອຍນະ. ເຂົານັ້ນ ເຈົ້ານັ້ນໄປປະຈານຂ້ອຍຈັ່ງຊັ້ນຈັ່ງຊີ້ກັບຂ້ອຍ ເຂົາຈັກເບິດແຫຼະ. ຂໍໄມແດ່ຕູ້ ເອົາຂໍໄມແດ່. ໂອ້ ຈັກເຂົາຈັກເລີຍ ເຈົ້ານະເຮັດໃຫ້ເຂົາຮູ້ຈັກ. ຄັນເວົ້າພື້ນເມືອງ ໂດຍ ອັນແມ່ຍິງເຄີຍບໍ່ ໄປເວົ້າຜູ້ຊາຍເຮັດຈັ່ງຊັ້ນຈັ່ງຊີ້ ເນາະ ເຈົ້າເຄີຍໄດ້ເນາະພໍ່ຕູ້ເນາະ. ຂ້ອຍລະບໍ່ເຄີຍໄດ້ຍິນ ເຮົາຫົວເບິດ ອັນເມືອງວິລະນັ້ນ ຫົວຂວັນເພິ່ນນະ ຫົວເຮັດຈັ່ງຊັ້ນເຮັດຈັ່ງຊີ້ ບອກເຂົາ. ເອີ ບອກຜູ້ ບອກໝໍລຳ ໝໍລຳມັນຄົນອັນນັ້ນຊ່ຳນັ້ນ ມັນຈະມາເວົ້າບາດນີ້ ຄົນໂປໂປ ອອກບາດນີ້ນັ້ນ. ກໍເປັນຍ້ອນໃຜ ກໍເປັນນຳຜົວຕົວເອງ ເນາະ. ຜົວນະມາເຮັດ ເຮັດທາງໜ້າ ແລ້ວບັດໃຫ້ຂ້ອຍມີດລົງເຮັດທາງຫຼັງ ບັດເຮັດເທິງ ອີຫຍັງ ນອນຈະຂອກຈະແຂງ ມັນເວົ້ານະໃດ. ໝໍນະມັນເວົ້າຕິອີ່ຫຼີບໍ່ອ້າຍ ມັນວ່າ ມັນມາເວົ້າສູ່ຂ້ອຍຟັງວ່າ ເຈົ້າເຮັດແນວນັ້ນເຮັດແນວນີ້ ມັນວ່າ ໝໍນັ້ນນະ. ອ້າວ ຊ່າງເວົ້າ ມັນຈະມາຊ່າງເວົ້າແທ້ ເອົາແລ້ວໃຫ້ ຂ້ອຍກໍເຮັດອີ່ຫຼີແນວນັ້ນ ຄັນມັນບໍ່ຢາກດອກ ຄັນມັນບໍ່ເວົ້ານະ. ແມ່ນ ແມ່ນ ແມ່ນ. ບາດນີ້ລະ ຄັນມັນຊິຄືນນະ ໝໍນັ້ນໄດ້ເວົ້າ ໂດຍ ມັນຊິຄືນຫາເຈົ້ານັ້ນ ຄະແນນວ່າເຈົ້າບໍ່ຮຸນແຮງກັນໂຕນັ້ນນະ ເຈົ້າຊິກະວ່າຄືນໜຶ່ງຊິອັນຫຼິ້ນກັບມັນ ເຮັດກັບມັນຄືນໜຶ່ງຈັກເທື່ອວ່າຊັ້ນ. ໂດຍ ໂຍ ຊ່ຳຂ້ອຍຢາກເຮັດນັ້ນແຫຼ້ວວ່າ. ໂອ້ຍ ບໍ່ໄດ້ ມັນບໍ່ເມືອວ່າ ບໍ່ເມືອແລ້ວກໍບໍ່ເມືອວ່າ. ດຽວນີ້ມັນຂໍອັນໃຫ້ເຈົ້າເຮັດນັ້ນຄືນໜຶ່ງສາມເທື່ອ ສອງເທື່ອ ໂດຍ ສອງກັບສາມ ບໍ່ເທົ່ານັ້ນວ່າຊັ້ນ. ໂອ້ຍ.